Mommy, can you help me? Yeah, put it here. Oh, that one's crunchy. It's okay, we will wash it. Okay? Mommy, it's already good. Look. Ah, put it then. Yeah, throw it away. ມະແລງມັນມາກິນ. Oh, look at that. Look. Oh, yeah. Yeah. Get the red one. Oh, that one's eaten. Eaten? Yeah, this one's No, it's not. It's not eaten, my love. It's so good. This one's crunchy also. This one's crunchy also. Daddy, that one is crunchy. Ah, look at that. It's really. Ah, look at that. Ah, not good. Not good. Yesterday is okay. But I waiting for you yesterday. Let's pick it up, this one. Oh, another one. Oh, that's crunchy. Don't push it, no, my love. Don't push it. It's raining. It's normal like that. It's rain. Yeah. There. ຕ້ອງເອົາໄປລ້າງດີໆນະເນຍ. Here, my love, here. Yeah, get out. Oh, look at that one. It's big, but it's not ready. Yes. That's strange. ບ້ານນີ້ບັກຫຼາຍໆໜຶ່ງເດ. ວັນນີ້ນະ ໄອ້ບົ້ງມັນມາກິນກ່ອນແລ້ວເດ້ one there. Mommy, look at my shoes. Wow, nice shoes. Show me. Over there, my love. Yeah. Strawberry. Okay. Ooh. One by one ລູກ one by one. Yeah. Ah, bonjour. Bonjour. It's good to all big. Oh, mommy. Two really big ones. Be careful, you're gonna break it. I think that one is too young. You don't? Look at that. Boom, boom, boom. Ah, I think that one is okay, but another one not okay. Ah, Winton, look at that. Yeah. Can you take? Oh, yeah. Yeah, that one too. Yeah. Ah. That one, two of them. Oh, yeah. Okay. Over here, my love. Here, Winton. Ah, that's one. ວິນຕັນມັກກິນໃນມັນ. Why that one not good, no? That is good. You see the balls. Can you show? Can you open, show? Oh, it's strong, huh? Ah. No. Huh? You better just put it in. Ready? Huh? Merci. You have the bigger part, I have the little part. C'est bon, hein? C'est bon? ສະຫວັດດີຄັບ. That's really big one. The one there. Open mouth. Oh, sorry. I put it in. I put it in. Oh, Yeah. A snail. It's eating the leaves. Really? Yeah. ມັນບໍ່ແກ່ເລີຍນະ ວິນຕັນເກັບນີ້ ໜ່ວຍນີ້. Mommy, the snail is eating the leaves. Ça va. Wow. You can share. Can share with the nail. ຮາໂລ ຮາຍ ຮາຍ ສະບາຍດີທຸກຄົນ ສະຫວັດດີຄ່ະ. ມາອັບເດດຊີວິດຊ່ວງນີ້ທຸກຄົນ ກະບໍ່ມີຫຍັງຫຼາຍເນາະ ສາວພັນກະເຮັດງານໄປ ເຮັດງານປະຈຳ ແຕ່ກະເປັນປົກກະຕິເນາະ ກັບຊີວິດການທຳງານຫັ້ນນະ ມັນກະມີແບບບໍ່ລາບລື່ນແດ່ ແລ້ວກະເພື່ອນຮ່ວມງານທີ່ແບບວ່າບໍ່ໃຫ້ຄວາມຮ່ວມມືແດ່ຫັ້ນນະ. ດຽວມື້ໜ້າສາວພັນຊິມາອັບເດດໃຫ້ຟັງເນາະ ວ່າການເຮັດງານຢູ່ຝຣັ່ງເສດມັນເປັນຈັ່ງໃດຫັ້ນນະ. ແຕ່ມື້ນີ້ຊິມາເວົ້າເລື່ອງລົດເນາະ ສາວພັນທຳຄວາມສະອາດລົດ ແລ້ວພໍ້ມີຕຸ້ມຫູ ແຕ່ວ່າບໍ່ແມ່ນຂອງສາວພັນຫັ້ນນະ ໜ້າຈະເປັນຂອງເຈົ້າຂອງຄົນກ່ອນ. ນີ້ສາວພັນກະເອົາລົດມາປະເມີນເນາະ ໃຫ້ອູ່ເຂົາປະເມີນວ່າ ລົດສາວພັນນີ້ຊິໄດ້ລາຄາເທົ່າໃດຫັ້ນນະ. ແລະສະພາບລົດຂອງສາວພັນກໍຄືແບບວ່າຍັບເຍີນແຮງ. ລົດນີ້ອາຍຸ 20 ປີແລ້ວທຸກຄົນ ຕັ້ງແຕ່ປີ 2006 ຫັ້ນແໝ່. ສະພາບກໍແບບວ່າຕາມທີ່ເຫັນເລີຍທຸກຄົນ ຂ້າງຫຼັງນະ ເຂົາເອົານັອດມາໝຸນໆໄວ້ ແຕ່ວ່າສາວພັນນະຍັງບໍ່ເຄີຍເຫັນເລີຍ. ແຕ່ວ່າສາວທີ່ວ່າຕວດລົດນີ້ເຫັນເບິດທຸກຢ່າງນະ ແບບຊອກຊອຍແບບ ຈົນສາວພັນແບບຕົກໃຈ ອ້າວ ລົດເຈົ້າຂອງແບບສະພາບຂະໜາດນີ້ເລີຍຕິ. ສາວພັນກໍຊື້ມາຂັບຕັ້ງແຕ່ສາວພັນສອບໃບຂັບຂີ່ຢູ່ຝຣັ່ງເສດຜ່ານເນາະ ກໍຊິເຂົ້າຮອດ 3 ປີແລ້ວເນາະ. ຖ້າເປັນເດືອນພະຈິກາຍົນນີ້ກໍເປັນເຂົ້າຮອບ 3 ປີເນາະ ລົດອາຍຸທີ່ວ່າສາວພັນຕັ້ງແຕ່ຂັບລົດຄັນນີ້ມາ. ວ່າສາວພັນນະຢາກໄດ້ລົດຄັນໃໝ່ເນາະ ເພາະວ່າມັນກະເກົ່າແລ້ວຫັ້ນນະ ແລ້ວກໍເລີຍຢາກປ່ຽນລົດຄັນໃໝ່ ເພື່ອແບບວ່າໃຫ້ມັນສະດວກຫັ້ນນະ. ແລ້ວກະໜ້າຮ້ອນນະ ມັນກະຮ້ອນແຮງແໝ່ທຸກຄົນ ໄປໃສມາໃສ ຖ້າເດີນທາງໄກກະໄດ້ເປີດໜ້າຕ່າງລົດຕະຫຼອດຫັ້ນນະ. ມັນກະຄ້າຍໆວ່າລົດມັນກະເກົ່າແລ້ວເນາະ ອາຍຸ 20 ປີແລ້ວຫັ້ນນະ ເຮົາກໍຢາກວ່າ ຢາກສົ່ງລົດຄັນນີ້ເຂົ້າອູ່ ແບບວ່າເກັບສະພາບໄດ້ແລ້ວຫັ້ນນະ ໃຫ້ເຂົາປະເມີນເນາະວ່າ ລົດເຮົາຫັ້ນຊິຂາຍໄດ້ເທົ່າໃດ ແລ້ວກະລົດລາຄາໃໝ່ນະເທົ່າໃດຈັ່ງຊີ້ນະ ລົດຄັນໃໝ່ນະ. ແຕ່ວ່າເຂົາປະເມີນມາວ່າລົດສາວພັນນະໄດ້ ມັນມີສາມເຈົ້າເນາະ ທີ່ແບບວ່າຜູ້ຍິງຄົນນະ ເຂົາຖ່າຍຮູບໄປຫັ້ນນະ ແລ້ວກໍມີຄົນປະເມີນຫັ້ນນະ ມັນມີສາມເຈົ້າ. ເຈົ້າແລກຫັ້ນໃຫ້ 100 ຢູໂຣທຸກຄົນ, ເຈົ້າທີສອງຫັ້ນໃຫ້ 0 ຢູໂຣ ແລະເຈົ້າທີສາມໃຫ້ 1 ບາດ. ສາວພັນກໍແບບວ່າຕົກໃຈ ອະໄລນະ ລົດຂອງສັນມີລາຄາ 1 ບາດ ວ່າຊັ້ນຊະ. ເຂົາກໍວ່າ ສັນໄມ່ໄດ້ໂກຫົກນະ ດູຊິ ຈັ່ງຊີ້ນະ. ເຂົາກໍເອົາໃຫ້ເບິ່ງ. ສະຫຼຸບແລ້ວສາວພັນກໍເລີຍແບບວ່າ ຮູ້ສຶກວ່າມັນຍັງແບບວ່າຍັງໃຊ້ໄດ້ຢູ່ຫັ້ນນະ ຕໍ່ໃຫ້ສະພາບຍັບເຍີນ ແຕ່ກໍຍັງຂັບໄດ້ສະບາຍຫັ້ນນະ ແບບວ່າໄປໃສມາໃສໄດ້ ພຽງແຕ່ວ່າມັນກໍເກົ່າ ແລ້ວກໍມັນກໍບໍ່ຄ່ອຍສະດວກປານໃດ. ແຕ່ເຂົາກໍປະເມີນລົດຄັນໃໝ່ໃຫ້ນະ ວ່າລາຄາເທົ່າໃດ ສາວພັນຈ່າຍໄດ້ເທົ່າໃດຈັ່ງຊີ້ນະ. ແຕ່ວ່າສາວພັນກໍຕັດສິນໃຈວ່າ ສາວພັນຊິໃຊ້ລົດຄັນນີ້ຕໍ່ໄປຫັ້ນນະ ເພາະວ່າສາວພັນຊື້ມາແຄ່ 2500 ຫັ້ນນະ ເຮົາໃຊ້ມາແລ້ວປະມານ 3 ປີຫັ້ນນະ ຕີຄ່າວໆຄືແບບ 3 ປີ 2500 ຫັ້ນນະ. ຖ້າເຮົາໃຊ້ຕໍ່ໄປອີກ 2 ປີ ຫຼືວ່າ 3 ປີຈັ່ງຊີ້ນະ ຕໍ່ໃຫ້ເຮົາຂາຍຕອນ 3 ປີທີຫຼັງນະ ຕໍ່ໃຫ້ບໍ່ໃຫ້ໄດ້ຈັກບາດຫັ້ນນະ ເຮົາກໍຍັງແບບວ່າ ຖືວ່າມັນຄຸ້ມຫັ້ນນະ. ສາວພັນກໍເລີຍວ່າ ບໍ່ຕ້ອງສົນໃຈແບບສະພາບພາຍນອກຫັ້ນນະ ແຕ່ວ່າເຮົາຍັງໄປໃສມາໃສໄດ້ນະ ກໍບໍ່ໄດ້ໄປໃສບ່ອຍເນາະ ມີແຕ່ແບບໄປເຮັດງານຈັ່ງຊີ້ນະ ຊິເປັນບາງຄັ້ງທີ່ວ່າເຮົາຊິໄດ້ເດີນທາງໄກ. ນີ້ກໍພາວິນຕັນມາຊື້ລອງເທົ້າເນາະ ໄດ້ລອງເທົ້າໃໝ່ ແລ້ວກໍຖິ້ມລອງເທົ້າເກົ່າ. ຮຽນມາກັບມາກໍເປັນສະພາບແບບນີ້ເລີຍ ແບບລອງເທົ້າກິນເທົ້າເນາະ ບໍ່ໄດ້ກິນມັນກ່ອນ ມັນກໍໄດ້ກິນເທົ້າເຮົາ ຕາມທີ່ຄາດໄວ້ແຫຼະທຸກຄົນ. ສາວພັນເຄີຍບອກວ່າ ພໍ່ໃຫຍ່ນັ້ນລາວກັບມາຈາກເມືອງໄທແລ້ວ ຕ້ອງມາສູ້ລົບຕົບມືກັນອີກ ກໍແມ່ນອີ່ຫຼີທຸກຄົນ. ພໍລາວກັບມາແລ້ວ ລາວກໍມາທວງເອົາເງິນທີ່ແບບວ່າສາວພັນເຮັດງານນະ ສາວພັນໄປເຮັດງານຕອນເຊົ້າ ແລ້ວສາວພັນກໍເອົາລູກໄປຝາກໄວ້ໃນໂຮງຮຽນຫັ້ນນະ ກ່ອນເວລາຮຽນນະ 1 ຊົ່ວໂມງ ເຂົາກໍເກັບເອົາເງິນເນາະ ຢູ່ໂຮງຮຽນນະ ເຂົາກໍເກັບເອົາເງິນເພີ່ມ ແຕ່ບັດນີ້ເຂົາກໍໄປຕັດເອົາໃນເງິນໃນບັນຊີລາວຫັ້ນນະ. ພໍລາວກັບມາລາວກໍມາທວງເອົາຫັ້ນນະ ສົ່ງມາໃຫ້ສັນນະ ແບບວ່າພາຍໃນ 6 ເດືອນນັ້ນ ຕັ້ງແຕ່ລາວໄປຫັ້ນກໍປະມານ 100 ກວ່າຢູໂຣນີ້ແຫຼະທຸກຄົນ. ແຕ່ລາວກໍມາຖາມເອົາ ສາວພັນກໍເລີຍບອກວ່າບໍ່ໃຫ້ດອກ ເພາະວ່າຕັ້ງແຕ່ເທີໄປ 6 ເດືອນນະ ເທີບໍ່ໄດ້ຊ່ວຍຫຍັງເລີຍຫັ້ນນະ ເງິນ 100 ຢູໂຣກໍຊິມາຖາມເອົາຫັ້ນນະ. ສາວພັນກໍແບບວ່າ ສັນຈ່າຍອີ່ຫຍັງຕັ້ງເຍອະ ແບບວ່າສິ່ງທີ່ເຮັດໃຫ້ລູກມີຄວາມສຸກ ອີ່ຫຍັງ ເສື້ອຜົງເສື້ອຜ້າ ສັນກໍເປັນຄົນຊື້ເອງເບິດ ປະກັນຊີວິດ ພາໄປຫາໝໍ ຊື້ຢາຫຍັງ ສັນກໍຈ່າຍເອງເບິດ ແບບວ່າລູກເຈັບຟັນໄປຫາໝໍຟັນກໍເຮົາຮັບຜິດຊອບເອງເບິດ ເຮົາບໍ່ເຄີຍຖາມເອົາສິ່ງເລັກໆນ້ອຍໆຫັ້ນນະ ຈິກໆຈອກໆ ເຮົາກໍບໍ່ຖາມ ແຕ່ລາວຫັ້ນແບບວ່າທຸກບາດທຸກສະຕາງ ຫັ້ນແຫຼະ ມັນກໍເລີຍເປັນເລື່ອງທີ່ແບບຜິດຖຽງກັນຫັ້ນນະ. ແລ້ວສາວພັນກໍເລີຍແບບ ເມື່ອຍໃຈຫັ້ນແໝ ຈັກຊິເຮັດຈັ່ງໃດ ແບບທຸກມື້ນີ້ຢູ່ຕົງນີ້ນະ ເຮັດງານງົກໆ ຕອນນີ້ຍອມໃຫ້ແບບວ່າ ຍອມລຳບາກເຊົ່າບ້ານຢູ່ຈັ່ງຊີ້ນະ ຍ້ອນວ່າເຮົາຢາກຢູ່ກັບລູກ ເຮົາຢາກຢູ່ແບບສະຫງົບຈົນກວ່າລູກຈະໃຫຍ່ ຈົນກວ່າເຂົາຈະດູແລຕົວເອງໄດ້ຫັ້ນນະ ເຮົາຈັ່ງແບບວ່າ ຍ້າຍຖິ່ນຍ້າຍຖານໄປແບບວ່າບ່ອນທີ່ມັນມີໂອກາດເຕີບໂຕກວ່ານີ້ຫັ້ນນະ. ແຕ່ວ່າທຸກມື້ນີ້ແບບວ່າເຮັດງານພໍໃຫ້ໄດ້ເງິນ ເພື່ອທີ່ຈະໄດ້ລ້ຽງດູລູກໃຫ້ໄດ້ໄປວັນໆ ຈັ່ງຊີ້ນະ. ມັນກໍເປັນອີ່ຫຍັງທີ່ຊັບຊ້ອນນະແມ່ທຸກຄົນ ແລ້ວສາວພັນກໍເລີຍແບບອຶດອັດເມື່ອຍໃຈ ຈັກຊິເຮັດຈັ່ງໃດ ຫາທາງອອກບໍ່ພໍ້ ມີແຕ່ວ່າເວລາເທົ່ານັ້ນເນາະ ທີ່ວ່າຈະຊ່ວຍຢຽວຢາຫັ້ນນະ. ທຸກໆປີກໍຈະເປັນແບບນີ້ລະ ເວລາລາວມາ.